FC ທັງຫຼາຍ ພໍ້ກັບຊ່ອງສົມສີບ້ານນາຄືເກົ່າ. ມື້ນີ້ກໍອອກມາໄຮ່ມານາ ມາເບິ່ງລົດແມັກໂຄເບີກນາໃໝ່ພີ່ນ້ອງ ແປງ ມັນເປັນໄຮ່ໃຫຍ່ເນາະ ສາມໄຮ່. ໂອ້ ກຳລັງເຮັດ ມັນກໍສຳເລັດໄຮ່ໜຶ່ງ. ແລ້ວ ໂອ້ ໄດ້ໄຮ່ໃຫຍ່ເລີຍພີ່ນ້ອງເອີຍ. ຕະລຸ່ມພາກຫ້ອງ. ລາວກວດແຕ່ກໍບໍ່ອອກເນາະ. ໄຮ່ນີ້ເອົາລະດັບເກົ່າບໍ່ພໍ່? ໄຮ່ ຮະ? ຕົວລຸ່ມພຸ້ນແຫຼະ. ຮະ? ລະດັບເກົ່າກໍຕົກແຄ່ນັ້ນແຫຼະ. ບໍ່ ໄຮ່ນີ້ ໄຮ່ເທິງເອົາລະດັບເກົ່າບໍ່? ລະດັບ ລະດັບຕົວລຸ່ມນະ. ຍັງສູງຢູ່ເນາະ. ພາອອກບໍ່ນະ ພາກະໂປງອອກນະ. ໂຕຂະແມ່ນມັນໄກເດ້ເນາະ ສ່ຳຊິຂາຍດິນເນາະ ດິນຄັກອີ່ຫຼີ. ເກັບພາບບັນຍາກາດມາໃຫ້ເບິ່ງ. ທີສາມ. ສຳເລັດແລ້ວ ສອງໄຮ່ ຍັງໄຮ່ໜຶ່ງ. ຕົວໄຮ່ທີສາມໃກ້ຊິແລ້ວແລ້ວ. ແລ້ວກໍຂົນດິນເຂົ້າຖຽງເນາະ ຫາຄືນາງເຊົາເມື່ອຍ ໃຫ້ເສື້ອເຖົ້າສືບຕໍ່ ເຂົ້າກ້ອງຖຽງໄວ້. ຍັງຄອກງົວອີກ ສ້າງຄອກງົວອີກ. ອອກມາກວດກາເບິ່ງ ເອົາມາສຳຫຼວດ ເອົາມາເບິ່ງໄຮ່ນາເນາະພີ່ນ້ອງ ດຸດໃໝ່ ສຳເລັດ ນາສາມໄຮ່. ທີມງານກໍເມືອເບິດແລ້ວ ຮັບງານຕໍ່ອີກ ຖືວ່າຮຽບຮ້ອຍເນາະ. ໂອ້ຍ ມີແຮງ ໄດ້ໄຮ່ໃຫຍ່ແລ້ວ ປິດກີ້ຫີນເລີຍ ປີໃດກໍບໍ່ໄດ້ເຂົ້າ ນ້ຳກີ້ຫີນ ກ້ອນຫີນກະໂຫຼກກະເຫຼພີ່ນ້ອງ ເບິ່ງຄັນນາຈົນຖ້ວມຫົວພີ່ນ້ອງເອີຍ. ໂອ້ ນີ້ໄຮ່ໜຶ່ງເນາະ ເບິ່ງຄັນມັນພີ່ນ້ອງ. ໂອ້ ໄຮ່ທີສອງ ເບິ່ງຄັນລົດ ລົດໃຫຍ່ໄຕ່ໄດ້ສະບາຍພີ່ນ້ອງ. ຕອນນາກະໂພດຂີ້ຫີນນາ. ສອງໄຮ່ ສາມໄຮ່ ຜັກຫອມໄດ້ສາມໄຮ່ພີ່ນ້ອງ. ໄຮ່ທີສາມ ໄດ້ສາມໄຮ່ ສາມໄຮ່ 40,000 ປາຍພີ່ນ້ອງ ລວມເປັນເງິນບາດໄທ 44,000. ນີ້ເປັນຄັນໜອງ ເປັນໜອງສະພີ່ນ້ອງ. ນີ້ພີ່ນ້ອງ ໄຮ່ໃຫຍ່ ແຖວໂນ້ນສາມໄຮ່. ໂອ້ ຄັນຖ້ວມຫົວເລີຍພີ່ນ້ອງ. ຣີວິວໃຫ້ພີ່ນ້ອງເບິ່ງ. ປີໃດກໍບໍ່ໄດ້ເຂົ້າ ນ້ຳມັນນູນ ນ້ຳມັນນູນຂີ້ຫີນ. ກ້ວຍກຳລັງອອກໝາກ ເສື້ອເຖົ້າ ໂຕນີ້ ໜ້າຖຽງເນາະ ເປັນເດີ່ນ ດິນມັນເຫຼືອຫຼາຍເນາະ ຍ້າຍໄວ້ແຖວຖຽງ ເປັນເດີ່ນເລີຍ. ຖຽງນາບໍ່ແລ້ວ ມີແຕ່ກອງເຟືອງເຊິ່ງ ຖົມໜ້າຖຽງຮຽບຮ້ອຍ ເສົາດິນເສົາຖຽງ ປິດຄລິບໄວ້ສ່ຳນີ້ເດີພີ່ນ້ອງເດີ ຝາກກົດໄລ ກົດແຊ ກົດຕິດຕາມຄລິບຕໍ່ໆໄປເດີ.